ພໍບໍ່? ເພິ່ນດອກ ຢ່າເພິ່ນ ຢ່າເພິ່ນ. ໂອເຄ ໂດຍ. ເອົາໄມ້ບໍ່? ເຈົ້າເອົາໄມ້ຮອງຕິລະ. ໄດ້ບໍ່ ໄດ້ບໍ່? ພໍບໍ່? ເອົາບໍ່? ໂອ້ ໂອເຄ ລຽບຮ້ອຍ ຮ້ອຍລຽບ. ເຈົ້າວ່າເຈົ້າຊິໄດ້ຢຸດບໍ່? ໂອເຄ ສະບາຍດີເດີພີ່ນ້ອງເດີ ສະບາຍດີຍາມບ່າຍອີກເທື່ອໜຶ່ງເນາະ. ໂອ້ ເກືອບ ພໍດີບ່າວລີຊື້ບລັອກມາໃຫ້ນ້ອງເພິ່ນອີກເນາະ 120 ກ້ອນ ພີ່ນ້ອງເອີຍ ມາຕໍ່ເຕີມເຮືອນ ມາ ໂອເຄ ພີ່ນ້ອງເອີຍ ທາງບ່າວລີຊື້ບລັອກມາໃຫ້ທາງນ້ອງໆເພິ່ນອີກເນາະ ຈຳນວນ 120 ກ້ອນ ພີ່ນ້ອງເອີຍ ຊື້ມາຕື່ມແຕ່ອັນເກົ່ານີ້ແຫຼະ. ບ່າວລີແກ່ມາສາມເທື່ອນີ້ແຫຼະ ເທື່ອແລກຫັ້ນ 130 ເທື່ອທີສອງຫັ້ນ 100 ກ້ອນ ເທື່ອທີສາມຫັ້ນ 120 ກ້ອນ ພໍດີເປັນ 350 ກ້ອນພໍດີເນາະ. ດຽວລອງເບິ່ງວ່າມັນຊິພໍ ຫຼືຊິຂາດ ຫຼືຊິເກີນສ່ຳໃດ ກະຈັ່ງວ່າກັນ. ຄົນໆ ຫ້າມຄົນ ມາຊ່ອຍກັນ ຟ້າເອີຍ 120 ກ້ອນ ບລັອກຢ່າງດີເນາະ. ເອົາຈັບ ບໍ່ເປັນຫຍັງ ນັ້ນແຫຼະ ສະບາຍດີເດີ ໂດຍ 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 ໂດຍ. ໂອ້ ທາງພໍ່ລາວກໍໃສ່ແຕກໂຄບຢູ່. ໂອ້ ມາ ມາ ຂໍເຫື່ອຂໍແຮງ. ສາມາດລົງໄປລຸ່ມກໍໄດ້ນະ. ເບິ່ງບໍ່ ໄປແລ້ວແຕ່ເພິ່ນດອກ ຢ່າເພິ່ນ ຢ່າເພິ່ນ. ໂອເຄ ໂດຍ ຊິໃຊ້ຫຼາຍກວ່ານີ້ກໍໄດ້ຢູ່ ແຕ່ວ່າ ປ້າດ ພີ່ນ້ອງເອີຍ ແມ່ນ ມັນຊິຈຳລໍ້ ຢ້ານຢາງແຕກກັນບັດນັ້ນ ໃສ່ຫຼາຍແລ້ວກໍໄດ້ 120 ນີ້ກໍແອດ ແອດ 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 ແອດແລ້ວ. ແຕກໂຄະ ຕັ້ງແຕ່ເຮັດສາຍບຸນມານີ້ ເຮືອນນ້ອງເພິ່ນນີ້ແຫຼະແກ່ບລັອກມາໃຫ້ເອງນີ້ ອີ່ຫຼີ ທຸ່ມເທໃຫ້ເນາະ ອີ່ຫຼີ ຂະໜາດເນາະ ອີ່ຫຼີ ພິເສດຂະໜາດໃດລະ ເຮັດມາເທົ່າໃດປີເລີຍ ບໍ່ເຄີຍແກ່ບລັອກມາໃຫ້ຈັກເທື່ອເດ້ ເຄີຍແກ່ນະ ເຮືອນນ້ອງ ແມ່ນ ມີແຕ່ເຮືອນນ້ອງເພິ່ນນີ້ແຫຼະ. ຄົນຕ້ອງໄດ້ ຢັບ ໃສ່ໂຄກ ງາມຢູ່ພີ່ນ້ອງ ບລັອກລາວນີ້ ບໍ່ມີຫຼຸດ ບໍ່ມີແຕກ ມີແຕ່ນີ້ເລັກນ້ອຍ ຜຸເລັກນ້ອຍ ແຂງເຕີບຢູ່ເນາະ. ບໍ່ໄດ້ນັບຊ້ຳ ກໍບໍ່ເປັນຫຍັງເນາະ ຄົບຢູ່ດອກ ລາວນັບໃຫ້ຄັກຢູ່. ລ້ຽວອອກນອກພີ້ກໍໄດ້ຫຳເອີຍ ລ້ຽວອອກນອກ. ນີ້ຢ່າມັນທັບຊາຍ. ນັ້ນແຫຼະ ລຽງຂຶ້ນ. ໂອເຄ ໂອ້ ເນາະ. ແຂງອີ່ຫຼີເສົານີ້ກະເນາະ. ແມ່ນ ໂພດໂພ. ໂຕເຈົ້າມາຫັ້ນ ເບິດໄດ້ ມັນຕຳເຫຼັກເດ້ ຊື້ໃໝ່ເດ້ ຊື້ໃໝ່ອີກແຫຼະ ສອງອັນ. ວ່າໄປຊື້ນຳເມຍລາວ ເຈົ້າວ່າລາວຈັກສວຍເນາະ ໄປເອົານຳຜົວເພິ່ນສອງອັນ ເອົາໄປແຊນ ວ່າເນາະ. ບໍ່ເລີຍ ຄືກັນ ເຄື່ອນໄປເລີຍ ຄັນ 25000 ໄດ້ເຮົາຊື້ ກໍພໍໃຊ້ ຫຼືວ່າຂອງແທ້ ອັນດຽວນີ້ ເບິ່ງມັນໃຊ້ນີ້ແຫຼະ ຄັນມັນແລ້ວເລີຍ ໂອເຄ. ແຕ່ວ່າຕົວນັ້ນມັນບໍ່ເຂົ້າ ຈະວ່າຂອງຖືກບໍ່ແນວໃດ ລອງ ຂອງຖືກຂອງແພງເນາະ ເວົ້າຍາກ ລອງເບິ່ງ ລອງເບິ່ງ ມັນມີຫຼາຍຢ່າງ. ໄອ້ບີຊ່ອຍນີ້ ສະບາຍດີ ສະບາຍດີ. ໂອ້ ຊິແລ້ວເລີຍນີ້ ພະເອກມັກມາຕອນຈົບເພິ່ນວ່າ ພະເອກຊິເປັນນີ້ດອກ ພະເອກ. ຄ່ອຍໆ ແລ້ວເດ້ເນາະ ຍັງໃໝ່ໆເລີຍ. ແມ່ນໆ ລາວເຮັດ ບໍ່ ລາວຂາຍກະຄັກຢູ່ ຮ້ານລາວນີ້ ເຊັດຫົວສັກ ລົງມາບາດນີ້ ເອົາລວດ ດຶງລວດໃຫ້ອ້າຍແດ່ຄັບ. ແກ້ວ ຈະພາເອົາຖືກມືກັນ. ໂອເຄ ເອົາລົງ ລົງ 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 ລົງລຸ່ມໂລດ ຖິ້ມໂລດ ຖິ້ມໂລດ ລຸ່ມໂລດ ເອົາ ເອົາໄວ້ ຖິ້ມໂລດ ແກະອອກມາໂລດ. ມັນຄືຫຼາຍແທ້ວະ ດຶງອອກມາໂລດ. ມີແຕ່ເສດ ນີ້ກະສອບຈະເອົາມາບໍ່ ບາລີ? ຮະ? ກະສອບ ອ້າຍລືມວ່ະ ລືມອີ່ຫຼີ. ຈັ່ງເບິ່ງ ຍັງຫຼາຍບໍ່ດິນເຈົ້ານະ? ຢາກໃຫ້ດິນເບິດນະ ຟັງຊົງ. ອ່ະ ໄດ້ຫຼາຍເຕີບແລ້ວພີ່ນ້ອງເອີຍ 120 ພໍດີທັງເບິດ 350 ແລ້ວ 350 ແລ້ວ 350 ກ້ອນ. ເອົາ ໂດຍໆ ຂອບໃຈ ດຽວເອົາອັນນີ້ໄປກິນ. ຮະ? ຮະ? ເອົາຂຶ້ນແລ້ວຫາ ມາຂຶ້ນໃຫ້ອ້າຍນີ້ ຂຶ້ນໃຫ້ອ້າຍນີ້. ເອົາໄປແບ່ງກັນກິນນະ. ຊ່າງເອີຍ ບໍ່ພັກກິນຂະໜົມກ່ອນບໍ່? ພໍ່ຊ່າງ ພັກກິນຂະໜົມກ່ອນບໍ່? ມາພັກກິນກ່ອນມາ ໃຈເຢັນໆ ແລ້ວຈັ່ງໃຫ້ນ້ອງໆເພິ່ນ. ຜ່ານຢູ່ບໍ່? ລູກນ້ອງກໍສອງຄົນ ແລ້ວ ມາພີ້ຫາມ ໂອ້ ນັ່ງກິນຂະໜົມພີ້. ເປັນຈັ່ງໃດ? ເປັນຕາຜ່ານຢູ່ບໍ່ລູກມື? ພໍໄດ້ຢູ່ ພໍໄດ້ຢູ່. ອັນນີ້ແມ່ນ ມີຂະໜົມ. ເອົາ ເຮີ້ຍ ເວົ້າ ໄດ້ບໍ່ ໄດ້ບໍ່? ພໍແລ້ວ ໄດ້ແລ້ວ ໄດ້ແລ້ວ ໂອເຄ. ໄດ້ເງົາຢູ່ ໃຫ້ໃສ່ໄປ. ກິນ ກິນ ກິນ. ເປັນຈັ່ງໃດເຮີ້ຍ? ບໍ່ລອດດອກ ບໍ່ໄດ້ດອກເງິນຄ່າແຮງ ອ້າຍເບິ່ງແລ້ວ ອີ່ຫຼີ ບໍ່ໄດ້ດອກເງິນໄປຫຼິ້ນບຸນນະ. ພໍດີງອຍໆງຽວໆນີ້. ດຽວຈັກໜ່ອຍຊິໄປວຽກກ່ອນ ດຽວຊິກັບມາ. ບ້ານຫຍັງວະ ເພິ່ນເວົ້າກີ້ນີ້ເນາະ? ມັນທາງແວ່ ມັນມາສີວິໄລ ເຮົາກໍໄປທາງແວ່ໂພ ມີປ້າຍເດ້. ແສດງວ່າເຈົ້າຈັກ ແສດງວ່າເຈົ້າຈັກຢູ່ເນາະ. ຈັກຫັ້ນແຫຼະ. ບ້ານລາວຊ້ຳ ລາວຊິບໍ່ຮູ້ໄດ້ຈັ່ງໃດ. ເວົ້າແລ້ວເວົ້າໄປກໍຢ້ານມັນຜິດ ເບິ່ງຕົວຈິງກ່ອນ. ໂອເຄ ໂອເຄ ໂອເຄ. ບ້ານລາວ ລາວກໍຮູ້ຈັກຫັ້ນແຫຼະ. ແຕ່ວ່າແນ່ນອນຢູ່ດອກ ຄຳໃຫ້ການ ແຕ່ວ່າເຮົາເບິ່ງຕົວຈິງກ່ອນ. ບ້ານເມຍລາວ ບ້ານເມຍລາວໃສ? ຄົນພິການວ່າຊັ້ນ ເພິ່ນໃຫ້ໄປເບິ່ງຄົນພິການ ພິການ ພໍ່ແມ່ຕາຍປະເບິດສອງຄົນ. ພໍ່ກໍເສຍແຕ່ດົນແລ້ວ. ແມ່ນ ເປັນສວຍ. ພໍ່ກໍພໍຮູ້ອີກບາດນີ້. ເອີ ກະໃກ້ໆແຖວຍາດຕິພີ່ນ້ອງເຂົາເຈົ້າ. ເອົາແລ້ວ. ຕົງຢູ່ບໍ່ລະ? ເວົ້າຄົນພິການນະ ມັນກະເປັນຕາກະບາກຫັ້ນແຫຼະ. ບໍ່ຊົງບໍ່ຊົງກະເບິ່ງແລ້ວກະຕາລຳບາກຄືເວົ້ານັ້ນແຫຼະ. ແມ່ນ ເວົ້າພິການເຮີ້ຍ. ຄັນແບບນີ້ຍັງກໍກຳພ້າກະຢ່າ ແຕ່ວ່າຍັງມີແຂ້ງມີຂາຫັ້ນນະ. ຍັງໄປເອງໄດ້. ແມ່ນ ອັນນັ້ນລະພິການ ກຳພ້າອີກ ບາດນີ້ພໍ່ແມ່ກໍບໍ່ມີອີກ ບາດ ປາດໂທ້. ໜັກນີ້ເນາະ. ແມ່ນແລ້ວ ບໍ່ຈັກແນວຊິເວົ້າ ຜູ້ຍິງອີກບາດ. ໄປຫາຢູ່ຫາກິນ ໄປຫາ ຊິຫາແບບໃດ? ສອງອ້າຍນ້ອງອີກບາດນີ້ເນາະ. ສອງອ້າຍນ້ອງອີກ ປາດ ມີຜູ້ດູແລຫັ້ນແຫຼະ. ຕົວນັ້ນແຫຼະສຳຄັນ. ຍາດຕິພີ່ນ້ອງກໍພໍໄດ້ຫາ ໃຜກໍຫາເຊົ້າກິນຄ່ຳໃຫ້ມັນ. ເປັນໃດ? ມາແມ່ກິນຂະໜົມນີ້. ອ້າວ ຄືວ່າແອບແຕ່ພໍ່ຊ່າງຢາກກິນເຂົ້າແທ້ຫວາ? ພໍ່ຊ່າງກໍຕິດຂີ້ສົບແລ້ວນີ້. ນວດແລ້ວເນາະ. ຫາສະຕິກແລ້ວມາທາບາດ. ບໍ່ກິນບໍ່ຫຳນີ້? ມາແລ້ວ. ເອົາ ເຮັດແລ່ນບາດນີ້ຕາຍ. ໂອ້ຍເນາະ. ຄືຕະກີ້ລົມຄຸມກະປູແລ້ວ ບໍ່ໄດ້ເບິ່ງ ບໍ່ໄດ້ໂຄມມາໂລດ ມັນຫັກເປັນລາວ. ວານນີ້ບ່າວຄານແລ້ວມາຢຽບຫັກໃໝ່. ປາໂທ້ ຂ້ອຍວ່າ. ບໍ່ຢ້ານເພິ່ນໃສ່ຕະປູ ຊິເວົ້າຫຍັງ? ຢຽບຕະປູນະ ຢູ່ນັ້ນທີ່ນັ້ນ. ໃຜມາເລີຍພຸ້ນນະ ເພິ່ນມາຮັບໃຜນະ? ມາຮັບພີ່ບໍ່? ພີ່ບໍ່? ໃຫ້ແມ່ພໍ່ມາຮັບໄດ້ຫຳ. ເອີ ເອົ້າ ນ້ອງມີບໍ່? ພໍ່ ພໍ່ເຖົ້າບໍ່ລູກ? ພໍ່ເຖົ້າໃດ ພໍ່ເຖົ້າຄືຍັງໜຸ່ມແທ້. ພໍ່ເຖົ້າກໍໄດ້ ບໍ່ຢາກແລະຫຼຽວເບິ່ງຫຼານ. ລາວບໍ່ຫຼຽວເບິ່ງຊື່ໆ ວ່າຄົນສະໜຸກນະ. ບໍ່ ກັບຄົນ ບາງທີຄົນໄດ້ລູກໄດ້ເຕົ້າໄວ ກໍໄດ້ຫຼານໄວ ເອົາລູກແຕ່ນ້ອຍຊີ້ນະ. ຄືວ່າທາງຈ່ອຍຕັ້ງແຕ່ມື້ເກີດຢູ່ແລ້ວ ຍ່າງຍຸ້ຍໆ 16 ປີມີລູກ ບາດນີ້ ອ້າວ ມັນໄປໃສມັນຊິບໍ່ມີຫຼານເນາະ 40 30 40 ມັນກໍມີແລ້ວຫຼານ. ແມ່ນ ເທື່ອຕົວຢ່າງຄືບຸນທະວີນີ້ເນາະ. ໂດຍ ໄປເອົາຊະແມ່ຮ້າງຫັ້ນນະ. ນີ້ກໍໂຍກ ຄືວ່າລູກເຕົ້າເຂົາໄດ້ລູກໄດ້ຜົວກໍໄດ້ແລ້ວແຫຼະຫຼານ. ມັນກໍມີສ່ວນຄືກັນ. ມາ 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 ມາ. ຈະເອົາແມ່ຮ້າງບໍ່ ຫຼືຜູ້ສາວບຸນທະວີ? ໂອ້ ແມ່ຮ້າງຮູ້ຄວາມໄດ້ຫຳເອີຍ. ເອີ ເຕາະບາດດຽວກໍລົ້ມລົງພະງ່າງໄດ້ພຸ້ນວ່າ ແມ່ນບໍ່ພໍ່? ແມ່ນແລ້ວ. ເອົາ ຕ້ອງຖາມພໍ່ໄດ້. ໃຫ້ຜ້າພຸ້ນ. ເອີ ໃຊ້ຜ້າບໍ່ໄດ້ໄປໃສ ລາວບໍ່ໄດ້ເມຍດອກ ເບິ່ງ. ເວົ້າບໍ່ໄດ້ເດ້. ບໍ່ແມ່ນ ເພິ່ນ ຄັນວ່າບໍ່ຕິບໍ່ຂານກໍແມ່ນເພິ່ນຮູ້ຄວາມເນາະ. ເອີ ເພິ່ນຜ່ານມາກ່ອນແລ້ວເດ້ ວຽກງານນີ້ບໍ່ຕ້ອງເວົ້າເຖິງ ເພິ່ນຈັກເບິດ. ຖ້າຈະບອກນີ້ ບໍ່ ເຮັດເອງນະ ເຮັດກິນ. ເອີ ເອົາ ແມ່ຮ້າງມັນສະຫຼາດຊະດຽວ. ເຮັດຢູ່ເຮັດກິນແລ້ວສະບາຍ. ເຕາະບາດດຽວກໍລົ້ມລົງປາງງ່າງ. ເຮີ້ຍ ເຮີ້ຍ ເອົາແລ້ວບາດນີ້. ໂອ້ ເລື່ອງທີ່ແລ້ວແລ້ວ. ໂອ້ ກໍມ່ວນໜຶ່ງ ມ່ວນກັບບໍ່ຜິດລະວ່າ ບໍ່ໄດ້ຮ້າຍຊ່າງເດ້ ໜ້ອຍໜຶ່ງ ເອົາແລ້ວດີ. ຮ້າຍຫຍັງ ເວົ້າຊິຮ້າຍກໍໂທ້. ແລ້ວບາດນີ້ ນອນ ໂອ້ຍ ຢ່າໄປເອົານຳ ມື້ຄືນສຽງແອກອະ. ໂອ້ຍ ຂີ້ງູໄດ້ເປັນຫຍັງ. ຢາກໄດ້ຢູ່ບໍ່ເງິນໄປຫຼິ້ນບຸນນະ? ເວົ້າວ່າອ້າຍ ຢ້ານອ້າຍບໍ່ໃຫ້ນະເບິ່ງ. ອ້າຍໄດ້ເວົ້າກໍຄືເວົ້າແຫຼະເຮີ້ຍ ເວົ້າ ແຫຼະ ເຮັດໄປຈັກໜ້ອຍກໍ ມັນຊິໄປໃສ? ຫາກໍມື້ແລກເນາະ. ມື້ແລກ ຜ່ານຢູ່ບໍ່ລະ? ມື້ແລກຊິຈິງຈັງກັບວຽກ. ໄດ້ຢູ່ບໍ່ຈັກ 50 ພັນ? ໃຊ້ອັນຜູ້ນີ້ແຫຼະ ຜູ້ຕີນ ເບິ່ງຕີນມັນກໍຍັງບໍ່ໄດ້ຫຼາຍ. ໂອ້ ບໍ່ຕໍ່ນີ້ເນາະ. ບໍ່ຕີນເດ້. ບໍ່ຕໍ່ນີ້ເຕີບໜຶ່ງຢູ່ ເບິ່ງບໍ່ຕໍ່. ໄປບໍ່ນິວບໍ່? ເບົາຈິດ. ດຽວບໍ່ນິວເປັນລົດໃໝ່ເນາະ. ໂອ້ຍ ຄິດວ່າສອງຄົນ ລູກເຂີຍເພິ່ນເປັນລົດໃໝ່ຕິ. ເອີ ດຽວ ໂດຍ ໄດ້ແລ້ວອ້າຍ. ພໍແລ້ວບໍ່? ໂດຍ ເອົາອີກ. ບອກເດີ ລົງມາຕະຫຼອດຄືບໍ່ນິວ ດຽວຈະເປັນບໍ່ນິວ. ໃຫ້ປີກ ປີກ ປີກ. ຂອບໃຈຂະໜົມ. ພໍແລ້ວບໍ່ພໍ່? ເອົາໄປເກັບໄວ້ກິນອີກ ເອົາໄປຕັ້ງໄວ້ ໄປຕັ້ງໄວ້ໝ່ອງໃດໝ່ອງໜຶ່ງກໍໄດ້ ຕັ້ງໄວ້ໝ່ອງນະ ແລ້ວກໍ ນີ້ຈັກໜ້ອຍ ພໍ່ຊ່າງກິນຂະໜົມ ໄປປະໄວ້ ແຕ່ປ້າຊິກິນ ມາເຫັນໝູ່ກໍກິນແລ້ວເນາະ. ມາດຊື່ໆນະ ເບິ່ງຊົງ. ໄດ້ກິນເຂົ້າອະ ແຕ່ງໃຫ້ກິນມັນບໍ່ກິນ. ນັ້ນໄດ້ປູກແທ້ຜັກເຂົ້າກໍບໍ່? ຫົວອະໄລກໍເລະ. ບໍ່ຮະ? ຄືນັ້ນໄດ້ຫົວໄດ້ອັນນັ້ນແທ້. ເອົາ ມື້ເຊົ້າມາ ຄືວ່າແລ້ວ ມາເວັນນີ້ກໍຄືລາວໄປຕັດລາກຫົວໄດ້. ບືນລາວ ຢ້ານບືນລາວມາຈັກ ເພາະວ່າບືນວັນເສົາ ວັນອາທິດ. ຢາກກິນເຂົ້າ ຢາກກິນຂະໜົມ. ແມ່ນວັນສຸກບໍ່? ມື້ນີ້ພະຫັດໃດ? ວັນສຸກໃດ? ສຸກບໍ່? ວັນສຸກ ທ່ຽງເລີຍ ທ່ຽງເລີຍ. ມື້ນີ້ວັນເສົາແລ້ວໃດ໋. ເສົາແລ້ວບໍ່? ໃຫ້ວັນສຸກບໍ່? ວັນສຸກ ວັນສຸກ. ເຂົາມາໂຮງຮຽນເລີຍ. ວັນສຸກ ວັນສຸກ. ວັນເສົາຄືເຂົາໄປໂຮງຮຽນ. ວັນສຸກ ວັນສຸກ ໃຫ້ເວົ້າຜິດ. ລົງແບບໃຜກັນເນາະ. ວັນສຸກ ວັນສຸກ ວັນສຸກ. ເມື່ອຄືເຫັນເຂົາໄປໂຮງຮຽນເລີຍ. ກໍ່ບໍ່ພໍ່ບັດນີ້? ກໍ່ບໍ່ ຫຼືມັດເຫຼັກ? ວ່ານັ້ນນະ ຊິກໍ່ແລ້ວເຂົາສົມແລ້ວ ແຕ່ວ່າເຮົາມັດໄວ້ ຫຼັງຈາກເຮົາເຫຼືອເດ້ ເຫຼືອກໍ່ຫັ້ນນະ ຜູ້ເຫຼືອກໍ່ມັນເຕັງຫົວມັນກົບແລ້ວ ແລ້ວເຮົາກໍເທໄປເລີຍ ເພາະວ່າເຮົາໄລ່ຊຸດນັ້ນນະ. ຊາຍເຮົານີ້ເປັນຈັ່ງໃດນີ້ເນາະ ບໍ່ພໍເລີຍເນາະ. ຊາຍກະ ຄັນເວົ້າແລ້ວກະ ໄປທຸກເພິ່ນ ບັດເວລາກໍ່ກະຮ່ອນ ຮ່ອນ ຮ່ອນ ອະນາໄມຫີນອອກໄປຂ້າງນັ້ນຫັ້ນນະ ເອົາແຕ່ຊາຍລ້ວນໆຫັ້ນນະ ມັນບົນ. ກຸ້ມບໍ່ບືນ? ໄດ້ຢູ່ດອກ ບໍ່ເບິດດອກ. ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່ມື້ອື່ນ. ຈັ່ງໃດເຮົາຊິສັ່ງມາໃໝ່ໄປເລີຍ ສັ່ງມາອີກຈັກລົດໜ້ອຍໜຶ່ງ ລົດຮຸນໄດໜຶ່ງ ຮະ ໃຫ້ບອກໃຫ້ຕ້ອມເຮົາຈົບດີ. ແລ້ວແຕ່ໂຕ ຕື່ນສວຍກໍໄດ້ນ້ອຍ ຕື່ນເຊົ້າກໍໄດ້ຫຼາຍ. ເຊົ້າກໍໄດ້ວຽກນ້ອຍ. ຕື່ນເຊົ້າໄດ້ວຽກຫຼາຍ ຕື່ນສວຍໄດ້ວຽກນ້ອຍ ເພິ່ນວ່າແມ່ນບໍ່? ແນວນັ້ນໂລດເດ້. ຕື່ນເຊົ້າບໍ່ວ່າສູບນ້ຳເຂົ້າຫ້ອງນ້ຳ ອ້າວ ເປັນງານຄອບຄົວ. ມາໄດ້ແລ້ວນ້ອງ ຂອບໃຈຫຼາຍໆ ດຽວຈັ່ງຄຸຍກັບນ້ອງເພິ່ນກ່ອນ. ໂດຍ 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 ໂທ້ ພີ່ນ້ອງເອີຍ ເຈົ້າຊິເປັນຊ່າງຕັດເຫຼັກບໍ່ຫຳ? ເດີ ມັນຖືກຕາຈະຕາບອດແລ້ວລູກ. ໂຢ ໄດ້ເຮຍນຳເຂົາແລ້ວລູກ. ໄດ້ບັກຕໍ່ ບັກຕໍ່ນີ້. ບັກຕໍ່ຕິ ເອົາໂລດນະ ເອີ້ນແນວໃດກໍເອີ້ນໂລດ. ຕາມສະດວກສະບາຍຊຸມເຈົ້າໂລດ. ເຮັດຕົວໃດ ຂັ້ນຕອນໃດ? ແທກໃຫ້ເຮົາຕິ ເຮົາຕັດ ເບິ່ງພໍ່ຊ່າງລາວນີ້ແຫຼະນີ້ ລາວຊິໃຫ້ເຮັດຕົວໃດ ຜູ້ລາວກຳລັງຊິ ແມັດ 50 ແທກຕົວນັ້ນຢູ່. ເທຄານແຕ່ວ່າພໍ່ ເທຄານແລ້ວກໍຕັ້ງວົງກົບນີ້ກະເນາະ. ເອີ ແມ່ນ ເພາະວ່າເຮົາຢ້ານ ເຮົາບໍ່ເຮັດໄວ້ພັດ ຢ້ານມັນນັ້ນເດ້. ກໍ່ໃໝ່ກ້ອນໜຶ່ງ. ແມ່ນ ກໍ່ໃໝ່ກ້ອນໜຶ່ງ. ຕົວນີ້ກໍກໍ່ໃໝ່ອີກກ້ອນໜຶ່ງ ກ້ອນໜຶ່ງ. ອັນນີ້ຄືຕົວເກົ່າມັນ ກໍ່ຂຶ້ນໃໝ່ອີກກ້ອນໜຶ່ງ ແລ້ວກໍເທຄານ ແລ້ວກໍແມ່ນຕັ້ງໜ້າຕ່າງຢູ່ນີ້ເລີຍ. ເປີດແລ້ວກໍແມ່ນເຫັນຄົນຢູ່ຖະໜົນຫົນທາງເລີຍນະ ແລ່ນເລີຍ ແລ້ວກໍເປີດຢູ່ນີ້ອີກປ່ອງໜຶ່ງ ແລ້ວເບິ່ງທາງນີ້ ທາງວັດທາງນີ້ ປ່າເນາະ ສະບາຍ ຕົວນີ້ກໍໄດ້ ໄດ້ເລີຍ ສະບາຍ ບໍ່ມີບັນຫາ. ໂອເຄ. ພໍ ໄດ້ຢູ່ໄດ້ ສຳລັບເຮັດ. ໃຊ້ ຢ່າເບິ່ງຢູ່ທີ່ແມ່. ໄປ ແລ້ວລູກ ລະວັງຖືກມື ເຮັດເປັນຕາຢ້ານຖືກມືແທ້ເຮີ້ຍ. ເບັດເອົາສີ່ໂຕ ເບັດໃຫ້ມັນຊື່ໆ ສີ່ໂຕ. ແທກໃຫ້ມັນສ່ຳກັນ ສ່ຳກັນ ເບັດ ເດີ ເອົາຂາເຂົ້າເສິບເຂົ້າ ເຈົ້າໄປສະເອົາ ມັນກະດູຢູ່ມາ ເອົານ້ຳໃສ່ບໍ່? ມານ້ຳລູກ. ມານ້ຳຫ້ຳໄປ. ໝໍນີ້ກໍຊວນແຕ່ຫຼິ້ນບ່າວຢ່າງດຽວ. ໂອ້ຍ ອ້າຍຊິເອົາໄປເຊື່ອງໄວ້ກ່ອນຊະບໍ່ເນາະ. ສູດ ຂັ້ນສູດ ເບັດໃຫ້ມັນຊື່ຫ້ຳ. ເບິ່ງເດີເຫຼັກ ໂອ້ ເອົາຕົວຊື່ ຕົວຊື່ ເອົາໄປທາງພຸ້ນ ໄປທາງ ບໍ່ ເຈົ້າວາງລົງແລ້ວດຶງເຫຼັກຕົວນັ້ນວາງລົງກ່ອນ ປົງລົງ ປົງລົງ ຢ່າດຶງອັນນັ້ນນະ. ໂອເຄ. ອັນຍັງຕາເຫຼັກ ໂອ້ ແລ້ວມັນຖືກຕາກັນ ເອົາ ແລ້ວມັນເກີຍ ເກີຍ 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 ເອົາປົງໄວ້ຕົວນີ້ນະ ຕາບໍ່ ມັນຮ້ອນ ຢ່າດຶງໄປພຸ້ນເລີຍ. ບໍ່ຕ້ອງມັນ ວາງ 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 ວາງ. ເອົາ ແປງລູກ ມັນຊິແປງ. ບໍ່ແປງກໍວາງກ່ອນ ເຫຼັກເຈົ້າບໍ່ຈັບ ນັ້ນນະ ເທື່ອໜ້າແຫຼະ ເຈົ້າດຶງຢູ່ພຸ້ນໂລດ ເຫຼັກຄືແບບນີ້ ເຈົ້າຕັດເຫຼັກກໍດຶງໄວ້ພຸ້ນ ບໍ່ໃຫ້ຕ່າວນະ ດຶງເຫຼັກໄປ. ຕັ້ງໃຈເດ້ເຮີ້ຍ ວ່າເຮັດຄື ບໍ່ແມ່ນເຈົ້າຊິຕ່າວໄປຕຳມາບໍ່ ບໍ່ໄດ້ຢຽບປັກສຽບເດ້. ແປງດີ ຜ່ານຢູ່ບໍ່ເດ້ ລູກມືພໍ່ນ ລູກມືພໍ່ຊ່າງ ເບິ່ງຊົງ ເປັນຕາລອດຢູ່ບໍ່ລູກຫຼ້າ? ເປັນຕາໄຫວຢູ່ບໍ່? ວິດມືແລ້ວໂລດໄດ໋ ປະແລ້ວໂລດ. ເຮັດຜູ້ນັ້ນປະແລ້ວເຮັດຄືເກົ່ານະ. ອັນນີ້ປະແລ້ວບໍ່ຢາກເຮັດເລີຍ ເຮັດແລ້ວຄືເຮັດ ຄັນບໍ່ເຮັດແລ້ວຄືບໍ່ເຮັດ. ໃສ່ໄຟເດີ ໃສ່ໄຟເດີ ຕາມນັ້ນ. ຕັ້ງໃຈເດີ ຢ່າລັອກແລັກເດີ. ເອົາຂຶ້ນເທິງຕິ ໃຊ້ໄມ້ຫ້ອງຈ້ະ ມີຄວາມຊຳນານແທ້. ເອົາໄມ້ບໍ່? ເຈົ້າເອົາໄມ້ຫ້ອງຕິລະ. ເອີ ເຢ້ ພຸດ ໂອ້ຍ ຢ້ານຖືກມືເດ້. ພໍແລ້ວ ພໍແລ້ວ ພໍແລ້ວ. ໂອ້ ແຕ່ສຽວ. ຈັບຍາວ ນີ້ໆ ເຈົ້າຂີ່ມານີ້ເນາະ ເຈົ້າ ທາງເລກ 9 ແລ້ວນີ້ນະ ເຮົາເວົ້າພື້ນວ່າເຈົ້າຊິໄປຫັ້ນນະ ເຮົາຊິບອກໃຫ້ ພໍ່ບອກເສັ້ນທາງໃຫ້ບໍ່? ເອີ ເສັ້ນທາງ ຈະເລີຍວັດມະຫາໂຊກລົງໄປ ເອີ ເລີຍວັດມະຫາໂຊກ ບັດນີ້ນີ້ ມັນມີປ້າຍນີ້ ທາງແວ່ເຂົ້າມານີ້ ແວ່ເຂົ້າມານີ້ ມັນມາເສັ້ນມານີ້ ບັດນີ້ໂຕນີ້ທາງແວ່ພົງໂຮນ ເຈົ້າບໍ່ເຂົ້າເສັ້ນນີ້ ມັນກໍຊື່ ຊື່ໄປເລີຍ ຢູ່ໃນບ້ານສີວິໄລ ນີ້ນານ້ຳທ່ຽງ ສຸດຢູ່ໃນນີ້ ບ້ານຫັ້ນນະ ເອີ ໂຕນີ້ເຈົ້າບໍ່ເຂົ້າ ພົງໂຮນ ເຈົ້າບໍ່ເຂົ້າ ທາງຜີປາສາດເຈົ້າບໍ່ຕ້ອງໄປບໍ່ລີ. ໄປມັນ ແຕ່ວ່າມັນຢູ່ຝັ່ງພຸ້ນເນາະ ເອີ ມັນໂຄ້ງມານີ້ ມັນຢູ່ເຂົ້າຢູ່ນີ້ເນາະ ເອີ ມັນຢູ່ນີ້ແຫຼະຈຸດເປົ້າໝາຍຫັ້ນ ໂຕນີ້ບໍ່ໄປ ມາຮອດບ້ານນີ້ແລ້ວກໍຮອດບ່ອນໂຄ້ງໆໂລດ ບ່ອນໂຄ້ງ ກາຍມາພີ້ນ້ຳທ່ຽງ ໂຕນີ້ມັນຈຸດບ້ານສີວິໄລ ອ້າວ ສີວິໄລບໍ່ ເພິ່ນບອກກີ້ນີ້ ເອີ ສີວິໄລ ໂອເຄ ແປ້ງໃຊ່ໄໝ? ເອົາ ເອົານີ້ຫະ ຮະ? ແປ້ງອັນນີ້ຫະ ມັນເປັນຈັ່ງໃດ? ຈັກແລ້ວຫະ ເມື່ອກີ້ມັນຢູ່ພີ້ ມັນມາຢູ່ພີ້ ໂອ້ ມັນກໍປິ່ນໄປປິ່ນມາແລ້ວ ຂອງເຈົ້າບໍ່ ຄັບ ເທົ່ານີ້ແລ້ວກໍເຈົ້າຫຍິກລົງໄປນີ້ ນີ້ ເຈົ້າຕັດເຈົ້າຫຍິກອັນນີ້ ຕັດດີກວ່າມາ ເອົາສີ່ອັນ ສີ່ອັນບໍ່ມາ ເວົ້າຈົບດີເລີຍເຮີ້ຍ ເວົ້ານຳພໍ່ຊ່າງກໍໄດ້ ແຕ່ມັນແທງຕາລາວໄດ້ຫັ້ນ ມັນແດກຕາ ບໍ່ຍອມ ບໍ່ຍອມ ດຽວ ດຽວ ບໍ່ຍອມ ແກ່ໄປພຸ້ນເນາະ ແກ່ໄປພຸ້ນເນາະ ແກ່ ດຽວ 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 ແຍກເຫຼັກນີ້ ແຍກເຫຼັກນີ້ໄປ ເຫຼັກເກົ່າ ເຫຼັກເກົ່າ ເຫຼັກຕົວເກົ່າຫັ້ນແຫຼະ ເຈົ້າຢ້ານບໍ່ຈັກແມັດ ຈັກບໍ່ແມັດ ຖາມວ່າບໍ່ຈັກຫຍັງຕົວະ ເອີ ວາງລົງພຸ້ນ ພໍ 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 ໂອເຄ ໄປຊື້ແລ້ວ ແລ້ວກໍເປັນ ເອີ ຕົວໃດກໍໄດ້ ວາງ ເພາະວ່າເຮົາໃສ່ເຫຼັກຢູ່ໃນລະບົບເຮົາເບິດ ມັນມີຢູ່ 2.9 2.8 2 ແມັດ 90 ເອົາໄວ້ແລ້ວ ໝາຍໄວ້ ທາງນັ້ນປະສົມປູນ ພີ່ນ້ອງເອີຍ ປະສົມປູນ ທາງນີ້ຕັດເຫຼັກ ຊ່ອຍກັນ ທາງນ້ອງໆເພິ່ນ ປະສົມໄດ້ລະບໍ່? ຫາເປັນລະບໍ່? ພໍໄດ້ຢູ່ບໍ່? ເບິ່ງກ່ອນ ຕົວນີ້ນ້ອງຕໍ່ ຫຼືວ່າບັກຕໍ່ ທາງໝູ່ເພິ່ນມັກເວົ້າ ບັກຕໍ່ ຊື່ງາມເດ້ພີ່ນ້ອງເອີຍ ຊື່ດາລາເດ້ ຊື່ຕໍ່ ຕໍ່ທະນະພົບບໍ່? ຫຼໍ່ແທ້ເດ້ ບໍ່ຕິງ ເອົານ້ຳເຂົ້າ ເຮັດເຂົ້າໄປ ຕີຕົວດຽວລູກ ເອົາເຂົ້າໄປຕີຕົວໜຶ່ງ ນ້ຳສະໆຕົວໜຶ່ງ ແລ້ວກໍຕີເຂົ້າໄວ້ລູກ ຕິດໃນນ້ຳ ມັນກຸ້ມປຽກ ຄົນບາດດຽວ ບໍ່ຄ່ອຍເປັນໄປໄດ້ ອ້າຍກໍໄດ້ ບໍ່ຊ່ຳເຈົ້າຊ່ຳປະຈະ ມີແຕ່ປູນກັບຊາຍນະ ໃຫ້ມັນພໍໆກັນ ພີ່ນ້ອງເອີຍ ປະສົມປະສານກັນໄປ ເຮັດໄປ ຄືຊິໄດ້ຢູ່ ບັກຫຳເພິ່ນນີ້ ພີ່ນ້ອງເອີຍ ເຮັດເລື່ອງເຮັດງານກະໄດ້ຢູ່ ແຕ່ວ່າກະພັກນຳແດ່ຫັ້ນແຫຼະ ເຮັດແດ່ ແຕ່ວ່າກະຄືຊິມີຄວາມຕັ້ງໃຈແດ່ຢູ່ ກະໄດ້ ເພິ່ນພໍໄດ້ມີລາຍໄດ້ແດ່ ໄດ້ເງິນໄດ້ທອງແດ່ ຄືຊິພໍໄດ້ຢູ່ເນາະ ຄ່າຕໍ່ເຮົານີ້ກະໄດ້. ອາດຈະຢ້ານມັນຖືກມືເຈົ້າແຫຼະ ລະວັງເດີ. ແຕກຍາກ ແມ່ນເລີຍ. ໂອເຄ ຮຽບຮ້ອຍ ລອຍລຽບ. ມັນຊື່ໂລດ ເປັນມັນຊື່ບັດນີ້. ມັນຊື່ແລ້ວໄປມັດໂລດ ມັດໄວ້ ບໍ່ສົບກັບກູກໍໄດ້ ມັດໄວ້ກ່ອນ. ຈຶກ. ໄດ້ເລື່ອງໄດ້ລາວເນາະ. ລວດແລ້ວເຈົ້າບະ ໂອ້ຍ ຕົກໃຈເດ້. ພໍແລ້ວ ພໍແລ້ວ ຕັດຕົວໃດ ມີແຕ່ເອົາເຂົ້າມາມັດກັນ. ໄປແລ້ວ ອັນ ຕັດ ຖອດລອດປັກສຽບນັ້ນແຫຼະ. ຕຽມມາກໍ່ຫ້ອງນີ້ ເທຄານ. ອີກບໍ່ເຫິງແລ້ວ ພີ່ນ້ອງ ກໍໄດ້ແລ້ວ ຕອນນີ້ກໍບໍ່ມີບັນຫາ. ທາງເຮືອນນ້ອງເພິ່ນກໍກຳລັງເລີ່ມປະຕິບັດການເດີພີ່ນ້ອງເດີ. ໄປ ສຳລັບຄລິບນີ້ ບໍລີກໍມາຢ້ຽມການທຳງານຂອງພໍ່ຊ່າງເພິ່ນ ແລ້ວກໍແກ່ບລັອກມາໃຫ້ ແລ້ວກໍບໍລີຊິໄປເບິ່ງວຽກເບິ່ງງານຢູ່ ຊິໄປເບິ່ງອີກເຂດໜຶ່ງທີ່ເພິ່ນຢູ່ບ້ານ ເພິ່ນພິການວ່າຊັ້ນ ຢ້ານມັນຄ່ຳກ່ອນ ດຽວຊິພາແລ່ນໄປແລ້ວຈັ່ງວ່າກັນ ຈັ່ງໃດກໍໄດ້ເນາະ. ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍ ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທີ່ຊ່ອຍນ້ອງບຸນທະວີ ນ້ອງສາຍຟ້າ ແລ້ວກະຕິດຕາມໃຫ້ກຳລັງໃຈທີມງານເຮົາ. ການເຮັດງານຂອງເຮົາກະຍັງອີກເຫິງເຕີບຢູ່ເພື່ອຊິແລ້ວ ພີ່ນ້ອງເອີຍເນາະ. ບໍລີຊິອັບເດດເປັນຂັ້ນເປັນຕອນໄປ ແຕ່ລະວຽກແຕ່ລະງານວ່າເພິ່ນເຮັດຫຍັງແດ່ ແຕ່ລະມື້ເນາະ ຮອດຂັ້ນຕອນໃດຈັ່ງໃດ ກະຈັ່ງວ່າກັນ. ຢູ່ດີມີແຮງພີ່ນ້ອງ ໂຊກໝານ ລ່ຳລວຍ ເຈີກັນໃໝ່ເນາະ. ບາຍບາຍເດີພີ່ນ້ອງເດີ.